ໂອ້ ກຳລັງມາປັ່ນບາດນີ້ ຊອຍແລ້ວລະ ປັ່ນດຽວນີ້ 11 ພູດ ພູດລະແສນ ພໍດີລ້ານເອັດ. ໄດ້ຢູ່ບໍ່ ພູດລະໂລ ຊີ້ນມັນ? ໄດ້ຢູ່ ໂລປາຍ ໂລປາຍ ເພື່ອເປັນທຸງມື້ນີ້ ພະຍາເງິນຫຼຽນຄັກເນາະ ນີ້ ຄົບແລ້ວບໍ່? ໄປປູພະຍາງໃສ່ຕໍ່ເຜິ້ງ ມັນກະອັນນີ້ນະ ຄົບ ເຮັດເປັນແຖວ ໃຄຢູ່. ທັກທາຍສະບາຍດີຕອນແລງໆ ສະບາຍດີທຸກຄົນ. ມື້ນີ້ເຮົາກໍໄດ້ໄປເອົາຊີ້ນໂງ່ກັບຫົວໜ້າດອນເພິ່ນເດ້ ຫົວໜ້າດອນເພິ່ນຊື້ໂງ່ ນະ ງົວຫົວໜ້າແກ້ວໄດ໋ ເພິ່ນຂາຍ ເອົາຊິ ຂາຍງົວ ເພິ່ນເປັນເຖົ້າແກ່ຂາຍງົວເດ້ນີ້. ທີມງານເຮົາ ເຂົາກຳລັງຂ້າໂງ່ຢູ່. ເອົາກະຕາໄດ້ຈູດພຸ້ນບໍ່? ຮູບເຜິ້ງມາເຜົາໃນພາດກອງ ດີເດ້ ຕາຍແລ້ວ ເກັບເອົາມັນ. ເອົາໄປເຜົາ ເອົາໄປເຜົາ ເຜົາໂງ່ ເຜົາຍິງຈຶ່ງໄລ່ ພໍລະ ໂອ້ ກິນລະ ວ້າ ເວົ້າເຮີ້ຍ ເວົ້າເຮີ້ຍ ໂງ່ກໍຈະຢູ່ລຸ່ມນີ້ນະ. ໄປເປີດເບິ່ງເຮີ້ຍ ນັ້ນເລີຍ ຢູ່ນັ້ນຊະ ໄມ້ເພິ່ງນະ ອັນໄມ້ຈ້ຳຢູ່ນີ້ ຢ່າຊະແມ່ ເຮີ ມີຊະບໍ່? ໂອ້ ຕຸຍລະ ຊະແມ່ ມັນໄມ້ເພິ່ງ ມັນແຮມມາເລີຍ ແມ່ນຕົ້ນໄມ້ໂຕນີ້ກໍມັນ ແລ້ວກໍສະອອກນະ ນີ້ຄືໜາວກະດັກກະດໍໄດ້ບະ ຮ້ອນເພິ່ນໜາວ ຍັງເຊື່ອກັນຕາມທີມໄປກ່ອນ ລາວບາດ ເອີ ມາແມ່ ໄປຟັນຢູ່ທີມນີ້ນະ ມື້ນີ້ເຮົາຊິມາລົມໂງ່ ໃນພານກອງໂຄຢູ່ ເຮົາຊິກິນໂງ່ເຜົາ ເຮົາເຜິ້ງມາເຜົາທຸກຄົນເລີຍ ໃຫ້ມັນແຮມໄມ້ຫົນມັນ ໄປເອົາເຜິ້ງມາອີກກ່ອນນະ ຄັກໆ ໄປ ໄປເອົາປະ ໄປເອົາແຫຼະໄປ ໄປ ໄປດຽວລະຄົນມາເອົາ ເອີ ເຜິ້ງຈຳນີ້ມີພໍ ໄປເອົາອີກ ຜູ້ຫຍາຜູ້ຍິງກໍມາ ມາເອົາຊີ້ນໂງ່ບໍ່ຊູກະ ມາເອົາຊີ້ນໂງ່ລະ ຮະ ມາເອົາຊີ້ນໂງ່ນະ ຄຸກະເຕັມມາພ້ອມ ເອົາເຕັມຄຸນະບໍ່ ເຕັມມາແລ້ວ ມີເຕັມ ມີເຕັມໄດ້ສອງສາມຕອນພໍ ວ່າເອົາຫຼາຍໆໄດ້ ເຜິ້ງກໍມີຫາເດ້ ເຜິ້ງນີ້ຫາ 200 ອັນ 150 ປາດເຜິ້ງມາລະ ເຕັມຊິປາດໄດ້ບັດນີ້ໄດ໋ ເຕັມຊິປາດແລ້ວບັດນີ້ ແຮມແລ້ວບໍ່? ເຜົາໄມ້ແລ້ວບໍ່? ປີນລົງພຸ້ນ ນີ້ລະ ເຕັມຊິປາດໄດ້ບັດນີ້ ຢູ່ຄືນະມາພີ່ຫຳ ແລ້ວມັນໄດ້ເລີຍ ແມ່ເຖົ້າເວົ້ານະ ມານັ່ງຢູ່ທີ່ເຈົ້ານັ້ນ ເອີ ຕາເຊກເນາະ ຕາຢານະ ເພິ່ນນະເພີລະ ຂີ້ເຜມັນ ມາບໍ່ເຂົາ ຈີ່ເພີ ຈີ່ນົມມັນບໍ່? ຈີ່ນົມໄດ໋ ໝາກນົມ ເຈົ້າເພີມັກນົມກໍດອ ໂອ້ ປູພະຍາງ ມາຊອຍປັນຢູ່ນີ້ມັນ ຍັງບໍ່ກິນ ໄມ່ຈະກິນ ຈະໄດ້ກະໄດ້ມາ ໂຍ ຈະໄດ້ໜຶ່ງ ຈະໄດ້ໜຶ່ງ ອັນນີ້ຍາກແມ່ນໄດ້ລູກຊາຍ ວັດພະຍາພອນທະເລມາຕາບຸນ ກິນຂະໜົມເພິ່ນນັ້ນນະ ກຳລັງປາດ ກຳລັງຊອຍຊີ້ນມັນ. ກິນເຂົ້າກັນນະ ຍ່າງໄປໜ້າກໍຄື ອັນຫົວໜ້າໝູເນົາເພິ່ນມັກນົມໄດ້ເດ້ ນົມມັນນະ ເຍີຍັງມີປະນົມຢູ່ເພິ່ນເວົ້າ. ຢູ່ຜູ້ໃດ ເພິ່ນເອົານົມມາກິນກ່ອນ. ເອີ ນົມມາແລ້ວນັ້ນ. ດູດຊະກ່ອນເນາະ. ກິນນົມມັນ. ມາຊອຍຕໍ່ບາດນີ້ ທີມງານເຮົາ. ຊອຍແລ້ວປັນດຽວ. ລ້ານເອັດຕາຍ ຜູ້ 500,000. ນີ້ຊອຍກຳລັງຈະແລ້ວ ຊອຍແລ້ວມາປັນດຽວ 11 ພູດນະນີ້ນະ. ຜູ້ເພິ່ນຈົດນັ້ນເພິ່ນເອົາພູດໜຶ່ງ ອັນນີ້ທີ່ 10 ພູດ. ເຕັມຊິປັນມານີ້. 30 ກີບພັນຕັບ ກິນໄໝ ເອົາໄໝ ຮະ. ເອີ 30 ກີບບໍ່ນະ? 30 ກີບພັນຕັບ ເອົາເບິ່ງດູ. ຕັບມາເດີ ບໍ່ ໂຕນີ້ມັນມີຕັບ. ມີພັນຕັບຊັ້ນ. ບໍ່ ເຫັນເຂົາເຄີຍກິນ 30 ກີບພັນຕັບ. ໃນມັນເດ້ ໂຕໝານ້ອຍມັນເດ້. ໝານ້ອຍ. ເອີ. ອັນນີ້ 30 ກີບ ບໍ່ໄດ້ພັນຕັບ ອັນນີ້ເພິ່ນຊິເອົາໂລດນີ້. 3000. ເອີ ເພິ່ນຊິເອົາໂລດໄດ້ໃດ ເອົາເບິ່ງດູ. ນີ້ ເອີ ມາ ເອົາລອງເບິ່ງດູ ເອົາກ່ອນ ເອົາກ່ອນ. ນີ້. ເອີ ບໍ່ມີແຈ່ວເລີຍນະທຸກຄົນເອີຍ. ໂອ້ ເອີ ເປັນຕາແຊບ. ແຊບມັນ. ຟັງສຽງຍຳກໍຄັກລະ. ແຊບ ອັນນີ້ເນາະ ສຽງຍຳກະລອກກະລອກ. ຄັກລະ ຄັກລະ. ເອົາບໍ່? ອ່ະ ຄັກໄດ໋ ຍຳຄັກລະ. ຄັກບໍ່? ເອົາບໍ່ ເຜມັນບໍ່? ເຜເຊີ. ກຳລັງຊອຍທຸກຄົນເລີຍ ຍັງມີແລ້ວຢູ່. ຊອຍໄວໆ ຊອຍໄວໆ ມັນຄ່ຳແລ້ວນະ ໂອ້ຍ. ໄປມັດແຂນແດງອີກບັດນີ້. ເພັດຊະຄາດເພິ່ນນີ້. ຕົວນີ້ກະກຳລັງຊອຍຕອນນ້ອຍໆ ປັນດຽວຕົວນີ້. ເປັນແນວເລີນາຍແພດ? ໂອ້ ຊີ້ນຕອນໃຫຍ່ຂະໜາດເດີ. ເອົາຕອນໃຫຍ່ໂລດບໍ່? ເອີ ຕອນໃຫຍ່ໂລດ. ເອີ. ນ້ຳທັນໄດ້ກິນ ຍັງນ້ຳກິນອັນຢູ່ທ້ອງ. ນີ້ນາຍພານໝູເນົາເພິ່ນປັນເຜມັນ. ຂ້ອຍຈະໄປເອົາເຜມັນ ຂ້ອຍຈະໄດ້ຊີ້ນມັນ. ເອີ ຂ້ອຍຄືເດ ໄປເອົາເຜມັນ ເອົາຊີ້ນມັນແທນເດີ. ເອີ. ອັນ ໄປເອົາເຜມັນຕອນໜຶ່ງ 12 ຕື່ມຕອນໜຶ່ງ. ເອົາວ່າເພັດຊະຄາດເດ້. ເອີ ແຕ່ວ່າເພັດຊະຄາດບໍ່ກໍຢາກກັບບໍ່ຢາກໃຫ້. ຍັງ ນາຍພານໝູເນົາເພິ່ນປັນເຜມັນ. ໃສ່ອີກອັນໜຶ່ງ. ໃສ່ອີກເຄິ່ງໜຶ່ງ. ແລ້ວ. ໂອ້ ກຳລັງມາປັນບາດນີ້ ຊອຍແລ້ວລະ. ປັນດຽວນີ້ 11 ພູດ ພູດລະແສນ ພໍດີລ້ານເອັດ. ໄດ້ຢູ່ບໍ່ພູດລະໂລ ຊີ້ນມັນ? ໄດ້ຢູ່ໂລປາຍ ໂລປາຍ. ເພື່ອເປັນທຸງໄວ້ນີ້ ພະຍາຍັງດຽນຄັກເນາະ. ຄົບແລ້ວບໍ່? ໄປປູພະຍາງໃສ່ຕໍ່ເຜິ້ງມັນກະອັນນີ້ນະ. ຄົບ. ເຮັດເປັນແຖວໃຄຢູ່. ໃຫ້ເຈັບເນັດກະຫຶງ. ເຈັບ ຍຳລາຍນັ່ງເພິ່ນ ໂອເຄ. ໂອ້ຍ ໂອ້ຍ ວາງເລີຍ. ສຸດແລ້ວ ຫົວປະດັບຕໍ່ໄປ. ໄປກິ້ງໝາພີ່ແຈ້ງຮູ້ໄປ. ອັນນີ້ຜັກກະດູກໂຄຍມັນມີແລ້ວຢູ່. ນີ້ຢູ່ຊອຍນີ້. ໂອ້ ໄວເດ້ແມ່ ເພັດຊະຄາດກະ. ຊີ້ນມັນປະມານໄດ້ຜູ້ລະໂລປາຍ. ໂລປາຍ ໄດ້ເນາະ ໂລປາຍເນາະ. ເອົາໄປ ຕຸ້ຍເອົາ ເອົາ ເອົາມາປຸຍເດີ. ໂອ້ ເຮັດເຈີເລີຍ ຫາອັນໜຶ່ງເດີ. ເຮີ້ຍ ຊີ້ນຕໍ່ນະ ໃຫ້ເອົາໂຕອັນງາມໆເດີ. ເຮີ້ຍ ຕໍ່ນະ ເຮີ້ຍ ຕໍ່ໄວ້ໄດ້. ເງາະນັ້ນນະ ທາງໜ້ານະ. ເອົາເທິງນີ້ແລ້ວບໍ່? ນີ້ຊີ້ນນີ້ນະ ເອີ ເລີ່ມໜ້ອຍນະ. ຊອຍເຄື່ອງໃນມັນ ເອີ ມັນໄດ້ 11 ພູດ 11 ຕອນນະ. ຫຼາຍເຕີບເລີຍນີ້. ດຽວນັ້ນນີ້ ຄົນລະເຄິ່ງກັບວັດ. ໝູຂີ້ແຫ້ວຫຼາຍເຕີບ. ຄົນລະຕີນ ໂຫນີ້ກໍຟັນ ໂຫນີ້ກໍ ປັນໄປໂຫ ປັນນະພຸ້ນໂຫ ວັນເລີຍ ປັດນີ້ໂຫ ປັດ ປັດໄປເກັບເງິນນີ້ ໄປເຮັດອັນນີ້ ເອົາຍາກໍເອົາດຽວ ນາງອີ່ຫຼ້າເກັບເງິນນະ ແລ້ວ ແລ້ວໂລດ ເພີ່ມຊົງທີ່ຄົນໄກ ຕະເລີຕະເລີເນາະ. ອ້າວ ວັນນີ້ກໍແລ້ວແຫຼະນີ້ ຍັງແຕ່ໃສ່ມັນເດີທຸກຄົນເດີ. ເອົາລະໄປໂລດນະ ຮອດເຈົ້າກໍຢ່ານະເນາະ. ດອນ ເອົາລະບໍ່ດອນ. ຍັງແຕ່ໃສ່ມັນ ໄດ້ເອົາແລ້ວບັດນີ້. ໂອ້ຍ ກ້ອງກໍເຫ່ຍແລ້ວບັດນີ້. ຮະ ແລ້ວບໍ່ບັດນີ້? ບັດນີ້ໄດ້ແລ້ວລະ. ເອີ ເອົາບັດນີ້ ເອີ ເອົາ ເອົາ ເອົາ. ແລ້ວ. ຫຼາຍເຕີບເລີຍທຸກຄົນເລີຍ ຜູ້ລະແສນກໍໄດ້ ຄົນລະຖົງເດີ. ເພ ເພ ເພ. ທຳຂີ້ມັນກໍເອົາ ໂອ້ ຄົນເຮົາ ທີມງານສາວລາວບ້ານປ່າເພິ່ນກໍມາເອົາ. ສາວລາວບ້ານປ່າບໍ່ ຕອນນີ້ ກິນເລີຍປີນັ້ນແຫຼະ. ວັນນີ້ເຮົາກໍໄດ້ເອົາຊີ້ນງົວແລ້ວ ແລ້ວເຮົາກໍໄດ້ເມືອແລ້ວບັດນີ້ນະ ເມືອຫາເຮັດຢູ່ເຮັດກິນກ່ອນ ແຕ່ເຮືອນພຸ້ນລະ ໄປບັດນີ້. ນີ້ເຮົາກໍມາຮອດເຮືອນແລ້ວ ແລ້ວເຮົາກໍໄດ້ເຮັດຢູ່ເຮັດກິນກ່ອນທຸກຄົນເອີຍ. ເຮົາຊິເຮັດອັນດາດ ແລ້ວກໍຈ້ຳແຈ່ວເພມື້ນີ້ນະ. ຕອນນີ້ເຮົາກໍໄດ້ມາຊອຍ ຊອຍແລ້ວກໍເຮັດດາດເອົາ ແລ້ວກໍຈ້ຳແຈ່ວເພ ໄດ້ແບ່ງໃຫ້ເຂົາ ພໍ່ເຖົ້າແດ່ ແລ້ວກະພໍ່ແມ່ເຮົາແດ່ ແບ່ງໄປພີ່ນ້ອງນະ. ເອົາມາລ້າງນ້ຳກ່ອນທຸກຄົນເລີຍ ມັນບໍ່ສະອາດໄປເລີຍ. ຕອນນີ້ເຮົາກະໄດ້ຊອຍແລ້ວນະທຸກຄົນເດີ ເຮົາປຸງເຄື່ອງມັນ ເຮົາຊິໄປດາດບັດນີ້ນະ ດາດແລ້ວເຮົາຊິໂລະເພມັນ ແລ້ວກະເຮັດແຈ່ວ. ມາປຸງເຄື່ອງກ່ອນ ເຮັດເກືອ ເຮັດໂລະ ໃສ່ໂບງນະ ມາໃສ່ໂບງນະ ເຮີ້ຍ ນີ້ນະ. ໂອ້ຍ ມັນເຖິງພຸ້ນ ໂອ້ຍ ຈົບແລ້ວເດ້ ໃສ່ມື ສຳບາຍໃຈ ໄປປາກເຊ ແມ່ນສາວ ເຮົາມີຫຼາຍ. ນີ້ໜ້ອຍດຽວ ເທມາເລີຍ ເຫັນເດ້. ໄປເຮົາກໍ ອ້າວ ໄດ້ໃບຂີ້ຫູດ ໂອ້ຍ ຫັ້ນນະ ເຫັນເນາະ. ອກໝົດແລ້ວກໍບາດ ຮູດນຳຫອມ. ງາມແລ້ວເລີຍ ຍາຍໜູຈະໄດ້ບໍ່ໂປະເລີຍ ບໍ່ໂປະເອົາລະ. ມາດາດບາດນີ້ ສາວນຳມາແລ້ວບໍ່ແມ່? ດຽວຊີ້ຊິເມືອແລ້ວ ສາວເດີນມາຊອຍຜັກ ອັນໜ້າຊິໄກ່ນີ້ ຜັກຫອມມານີ້ ເຂົາເວົ້າ ມັນເດືອນ 3 ເຂົາມາຂໍ ແມ່ມັນບອກ. ຜັກຫອມໄມ່ມີບໍ່ເພັນ? ມັນຈະອິນນະ ກິນຫຼານ. ຈະປັ່ນ ຈະປັ່ນອັນນີ້. ຕົວນີ້ເຮົາດາດເອົາ ດາດໃຫ້ມັນສຸກນະທຸກຄົນເດີ ເຮົາກິນສຸກໆເອົາ ບໍ່ກິນດິບ. ບາດນີ້ເຮົາຊິໄປແປງແຈ່ວເພກ່ອນ. ນີ້ ບາດນີ້ເຮົາມາປຸງເຄື່ອງ ເຮັດແຈ່ວ ແຈ່ວເພນະ ແປງແຈ່ວເພບາດນີ້ ເດີ ບົງມາເດີ. ໄປເລີຍ ໄປເລີຍ ເອີ. ແຈ່ວເພກ່ອນ ເກືອແປ້ງນົວເຮົາຊື້ແລ້ວນະ ເຮົາຊິເອົາ ເຮົາຊິເອົາເພລົງກ່ອນ. ເພກໍໜ້ອຍດຽວທຸກຄົນເດີ. ຮ້ອນ ຮ້ອນ. ເອົາຫອມລົງມາ. ໄປແທງຫົວໂບດແລ້ວບໍ່? ບໍ່ ບໍ່ກິນມັນຮ້ອນ. ເອົາເຂົ້າໂຄ່ໃສ່ເລີຍ ໂຄ່ໃສ່ຫຼາຍໆໂລດ ແຊບ. ນີ້ເຮົາກໍແຈ່ວເພເຮົາກໍໄດ້ແລ້ວລະບາດນີ້. ເປັນແນວໃດ ສຸກແລ້ວບໍ່ທາງນີ້ເດ? ຮະ? ຍັງໜ້ອຍໜຶ່ງ. ກໍຊິສຸກແລ້ວທຸກຄົນເອີຍ ອ້ອມມັນຈັກໜ້ອຍກ່ອນ ໂງ່ເຖົ້າແລ້ວມັນຊິງາບແດ່ ເອົາອ້ອມໃຫ້ມັນເປື່ອຍໆຈັກໜ້ອຍ. ຕົວນີ້ໄດ້ສຸກແລ້ວກໍໄດ້ຕັກເລີຍນະ ຕົວນີ້ນະ. ດາດຈ້ຳແຈ່ວເພບາດນີ້ນະ. ແລ້ວບາດນີ້ ມາທຸກຄົນກິນເຂົ້າແລງດຽວມື້ນີ້ ມີດາດຊີ້ນ ແລ້ວກະຈ້ຳແຈ່ວເພນະມື້ນີ້ນະ. ມາທຸກຄົນກິນເຂົ້າແລງ ຊີ້ນໂງ່ເຜົາເດ້ທຸກຄົນເດີມື້ນີ້ໄດ໋. ເຂົາໄດ້ເອົາຊີ້ນໂງ່ ແລ້ວເຮົາກໍໄດ້ໄປເອົາຊີ້ນໂງ່ນຳເຂົານະມື້ນີ້ນະ. ເຮົາກໍໄດ້ມາດາດ ແລ້ວກໍຈ້ຳແຈ່ວເພກິນແລງ. ມາເດີທຸກຄົນເດີ ແຊບໆນຳດຽວນີ້. ມາເຂົ້າແລງດຽວທຸກຄົນ. ຈ້ຳແຈ່ວເພຄັກລະ ແຊບບໍ່ຫວານ? ແຊບເດີ. ໂງ່ເຜົາຫຳ. ໄກ່ໝູຈີນ ມີບໍ່ຍັງ? ໄກ່ໝູຈີນ. ມາມື້ນີ້ເຮົາກໍໄດ້ກິນເຂົ້າກິນນ້ຳແລ້ວນະທຸກຄົນເອີຍ. ມື້ນີ້ເຂົາຫຸ້ມໂງ່ໂຕໜຶ່ງ ເຮົາກໍໄດ້ໄປເອົາຊີ້ນໂງ່ນຳເຂົາເຈົ້າມາກິນແລງ ເຮັດກິນແລງນະ ໂຄກິນແລງ. ມື້ນີ້ກໍມີເມນູ ເຮົາກໍມີດາດຊີ້ນ ແລ້ວກໍຈ້ຳແຈ່ວເພ ມື້ນີ້ນະ. ມາຕອນນີ້ເຮົາກໍໄດ້ກິນເຂົ້າກິນນ້ຳແລ້ວ ແລ້ວກໍຄລິບເຮົາກໍຈົບລົງພຽງນີ້. ຄລິບໜ້າພົບກັນໃໝ່. ຂອບໃຈຜູ້ຕິດຕາມ ແລະ ຮັບຊົມ. ຄລິບໜ້າພໍ້ດຽວໃໝ່.